ໂອ້ ເຮັດ ເອົາ ເອົາ ເອົາແມ່ ເອົາແມ່ ຊົມໄດ້ຈັງໃດ ຫຍັບເດີລູກ ຫຍັບເດີ ຫຍັບເດີ ເດັກນ້ອຍເດີ. ອໍ ຄົນລຸກກຸກກວກ. ຝົນບໍ່ຕົກດອກເນາະ. ເຮັດ ຟັງເດີ. ອັນນ່າ ກໍ່ຫ້ອງ ກໍ່ບໍ່ປາ ພີ່ນ້ອງເອີຍ ກໍ່ຂຶ້ນສີ່ກ້ອນເນາະ ຄວາມເລິກສີ່ກ້ອນ ກໍປະມານ 80 ເຊັນ ຄວາມສູງເນາະ ຄວາມຍາວກໍປະມານ 7 ແມັດ ກວ້າງກໍປະມານ 80 ພີ່ນ້ອງເອີຍ. ໂອ້ຍ ບໍ່ປາ. ເນາະ ໂອເຄ ພີ່ນ້ອງເອີຍເນາະ ຕັດພາບມາທາງພີ້ບາດທີນີ້ ພີ່ນ້ອງເອີຍ ປ່ຽນບັນຍາກາດເນາະ ອອກມາຈາກບ້ານນ້ອງດາລາ ຫຼືວ່າບ້ານນ້ອງດອກແຄ ພີ່ນ້ອງເອີຍເນາະ. ອັນນ່າ ມາທາງພີ້ບາດທີນີ້ ພີ່ນ້ອງເອີຍເນາະ ທາງບ່າວຈັນພາພີ່ພານ້ອງມາອັບເດດເນາະ ແທ້ງນ້ຳສາມັກຄີ ໝູ່ບ້ານ 35 ຫຼືວ່າບ້ານນ້ອງງາມ ນ້ອງທິງ ຖືວ່າຂຶ້ນຫ້າງເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ເປັນລະບົບລະບຽບເນາະ ສວຍງົດງົດງາມ ເພິ່ນຈັດສັນ ທາງແມ່ເພິ່ນມອບໝາຍໃຫ້ ພີ່ນ້ອງເອີຍເນາະ ກໍຖືວ່າຮຽບຮ້ອຍເນາະ. ບັດທີນີ້ກໍຢາກ ອັນ ຄອມເມັນ ອັນ ພີ່ນ້ອງເພິ່ນຄອມເມັນຫຼາຍໆ ພີ່ນ້ອງເຫັນ ອັນນັ້ນມາໃສ່ນີ້ວ່າຊັ້ນເນາະ ແຕ່ວ່າມັນບໍ່ມີ ພີ່ນ້ອງເອີຍເນາະ ຕ້ອງຫາທໍ່ເນາະ ທໍ່ອັນ ເພິ່ນເອີ້ນອີ່ຫຍັງ ພີ່ນ້ອງເອີຍ ທໍ່ໂຫຼດ ໂຫຼດໃຊ້ບໍ່ເນາະ ມັນຕ້ອງຫາສາຍຢາງທີ່ດົມປາກມັນນີ້ແຫຼະ ວ່າຊັ້ນຊະເນາະ. ບໍ່ໄດ້ ນ້ຳມັນຈັກມັນໄດ້ເນາະ ເຂົາເຮັດໄດ້ ນ້ຳມັນບໍ່ແຫ້ງຢູ່ນະ. ຮະ? ມັນບໍ່ແຫ້ງປານໃດນະ. ນ້ຳບໍ່ແຫ້ງ. ຍັງ ເປັນນີ້ໄດ້ຄືວ່າບໍ່ແຫ້ງ? ຈັ່ງວ່າເຂົາເປີດ ເຂົາ ມັນເບິດບໍ່? ນ້ຳມັນເບິດບໍ່? ບໍ່ໄດ້ໝົດນະ. ມັນຢ້ານມັນມີບັນຫາທາງລຸ່ມພຸ້ນແຫຼະ. ນັ້ນລະ ເຮົາຍັງຖ້າເຂົາທີ່ເຮັດວຽກກໍແລ້ວລະ ເຮົາຍັງຍົກຂຶ້ນເບິ່ງ. ອັນນັ້ນລະ ດຽວຈັ່ງພາກັນເບິ່ງອີກເນາະ ເບິ່ງກັນ ເບິ່ງຊ່ອຍກັນ. ບໍ່ໄດ້ໃຊ້ເລີຍ. ເອົາໄວ້ນຳລູກໄຟເຮົານຳ ມື້ນັ້ນມາເຮັດ ຈັກເຮັດແນວໃດ. ອໍ ມັນໄປ ແລ້ວກໍເອົາໄປນຳຮອດຫ້ອງນ້ຳນັ້ນ ມັນເປັນເສຍ. ຢ້ານມັນ ທໍ່ມັນງັດ ແລ້ວກໍເຂົາ ໂຍ ມັນວິດເລື້ອຍເດ້ ຊຸມເຈົ້າໄປວິດເລື້ອຍ ມັນບໍ່ຕ້ອງຕ້ອງມັນຢູ່ນີ້. ບໍ່ເປັນຫຍັງດອກຕົວນີ້ ຢ້ານມັນແຕກຢູ່ລຸ່ມໝໍ້ນ້ຳ. ໂຍ ມັນແຕກ ເຮົາດຶງ ເຮົາອ້ອຍມັນເລື້ອຍ ເຮົາບອກຢູ່ ບໍ່ໃຫ້ໝູນ ບໍ່ໃຫ້ໝູນມັນ ຕົວນີ້ ອັນນີ້ມີແຕ່ຈັບຊີ້ໂລດວ່າ ມັນກໍຫັກແລ້ວເນາະ ທໍ່ມັນ ພໍມັນວິດໄປວິດມາ ມັນແຕກຢູ່ລຸ່ມ ມັນແຕກ ເພາະວ່າທໍ່ຕົວນັ້ນມັນກູດນີ້ນະ. ທໍ່ເຮົາອັນນ່າ ແບບມັນກູດໄປແລ້ວກໍນ້ຳມັນທັງຂ້າງ ແລ້ວມັນທັງຂຶ້ນລົງຂຶ້ນແບບນີ້. ເປີດອອກມາມັນ ເພາະສາຍມັນນັ້ນເນາະ. ສາຍມັນຄົດ ສາຍມັນຄົດ ສາຍຕ້ອງດຶງສາຍໃຫ້ມັນຕົງກ່ອນ. ອັນນັ້ນກໍພໍດີເອົາ. ເອ້ ມັນກໍອອກຢູ່ ອອກແຕ່ ອອກສ່ຳນີ້ເນາະ. ໂອ້ ອອກຄ່ອຍເນາະ. ຢ້ານມັນປິວ ຢ້ານມີຮູແຕກແລ້ວ. ມີຮູແລ້ວ. ນັ້ນລະ ມີຮູແຕກແລ້ວຫັ້ນ ພີ່ນ້ອງເອີຍເນາະ. ຕ້ອງໄດ້ອັນ ໃຫ້ນ້ອງທິງເພິ່ນຢຸດວຽກກ່ອນ ໃຫ້ເພິ່ນມາດຶງຊ່ອຍກັນເບິ່ງ. ນີ້ກໍເຂົາພັກແລ້ວມື້ນີ້. ເຂົາໄປຊຸມແພ ຫາເຂົາມາ. ໂມງນະ ຈັ່ງໃດຕອນໃດ ເພາະວ່າມັນ ຄວາມຈິງນະ ຕົວນີ້ນະບໍ່ຕ້ອງຕ້ອງມັນເລີຍ. ຕ້ອງເອົາເຫຼັກເອົາໄມ້ມາຊັນຢູ່ນີ້ ແລ້ວມັດໃຫ້ຕິດ ບໍ່ໃຫ້ມັນຕີງເລີຍນີ້. ໃຫ້ມັນໄປຕີງມັນໄປຊີ້ ມັນກໍແຕກແຫຼະ ເຮົາຊຽນມັນເລື້ອຍເດ້. ດຽວ ໃຫ້ເພິ່ນແປງໃໝ່ແລ້ວຈັ່ງເອົາຫຼັກໄມ້ມາສັກໄວ້ໂລດບາດນີ້. ນີ້ມາຄາບໄວ້ນີ້ ມາຜູກໄວ້ບໍ່ໃຫ້ມັນຕີງເດີ. ອັນນີ້ມັນບໍ່ໄດ້ ເຮົາແປງເອງນະ ແຕ່ວ່າຍົກນີ້ນະ. ຄືເຮົາແປງເອງໝົດ ບາດນີ້ກໍຈອດເອງນະ. ນັ້ນນະ ຫຼາຍເທື່ອແລ້ວ ຕົວເກົ່າອັນນັ້ນບໍ່ ເປັນກໍແບບນີ້ແຫຼະ. ມັນ ໂອ້ ນ້ຳມັນຮົ່ວແລ້ວພີ່ນ້ອງເອີຍ. ມັນຮົ່ວ ຮົ່ວຢູ່ລຸ່ມ. ຕ້ອງໃຫ້ດຶງຂຶ້ນມາໃໝ່. ຕ້ອງແກ້ບັນຫາໝ່ອງນີ້ເນາະ. ເອົາເນາະ ໂອເຄເນາະ ມື້ນີ້ກໍຖືວ່າທາງບ່າວຈັນຕັດພາບມາທາງພີ້ພີ່ນ້ອງເອີຍເນາະ ກໍມາລ່ຳລໍທາງລົດນຳສົ່ງ ມື້ນີ້ພີ່ນ້ອງເອີຍ ສົ່ງອັນວ່າປູນ ແລ້ວກະຊາຍ ຫີນ ພີ່ນ້ອງ ມາເພີ່ມອີກເນາະ. ຫີນເອົາມາເພີ່ມອີກ ອັນວ່າເມັດກ້ອນໜຶ່ງ. ຄືຊິພໍຢູ່ເນາະ. ຊາຍສາມ ພີ່ນ້ອງເອີຍ ແລ້ວກະປູນເນາະ ເບິດ 4 ລ້ານປາຍເນາະ ສະເພາະສ່ວນນີ້ພີ່ນ້ອງເອີຍເນາະ 4 ລ້ານປາຍເນາະ. ດຽວທາງບ່າວຈັນຊິໃຫ້ແມ່ເພິ່ນເບິ່ງ ແລ້ວກະມື້ກ່ອນນີ້ກະຊື້ສາຍຢາງກະລ້ານຫ້າເນາະ ແລ້ວກະຊື້ກະຖັງນ້ຳກະລ້ານປາຍພີ່ນ້ອງເອີຍ ລ້ານສີ່ເນາະ. ດຽວຊິລວບລວມອັນວ່າມູນລະຄ່າໃຊ້ຈ່າຍໃນບ້ານໜອງງາມເພິ່ນນີ້ເນາະ. ແຕ່ຕໍ່ໄປນີ້ກະຊິໃຫ້ຊ່າງເພິ່ນມາເທພື້ນເນາະ ໃຫ້ຊ່າງເພິ່ນມາເທພື້ນໃຫ້. ໂອ້ ລາວເຮັດຮົ້ວແຫຼະພີ່ນ້ອງເອີຍເນາະ. ງາມ ງາມ ງາມ. ນີ້ ເປັນຂອບເປັນເຂດຂອງຕົວເອງຮຽບຮ້ອຍພີ່ນ້ອງເອີຍເນາະ. ບ້ານໜອງງາມ ງາມ ງາມ ບາດນີ້ໜອງງາມເອີຍເນາະ ຄັກແລ້ວ. ຟັງເບິ່ງແລ້ວອັນນີ້ກ່ອນ ແລ້ວເທພື້ນເທຫຍັງກ່ອນ ຈັ່ງວ່າກັນອີກເນາະ. ດຽວຈັ່ງວ່າກັນອີກ. ອັນແມ່ໄດ້ຍິນແມ່ເພິ່ນວ່າຊື້ຕາໜ່າງມາໃຫ້ ອ້ອມບໍ່ໃຫ້ແບ້ເຂົ້າ ຢ້ານແບ້ເຂົ້າກັດບັກຫຸ່ງບັກຮວາຍວ່າຊັ້ນພີ່ນ້ອງ ຢ້ານງົວແຫຼະເນາະ. ເອີຍ ພາກັນນອນເອງແມ່ງຢູ່ນີ້ພີ່ນ້ອງເອີຍ. ສະບາຍດີເນາະ. ສະບາຍດີ. ເອີ ສະບາຍດີຢູ່. ເອີຍ ໝໍນີ້ ໝໍນີ້ນອນພີ່ນ້ອງເອີຍເນາະ. ໂອ້ຍ ຂາວເຊຍຢູ່ຜູ້ນີ້ເນາະ. ເອົາ ຖ່າຍເດັກນ້ອຍຫຼາຍບໍ່ໄດ້ພີ່ນ້ອງເອີຍ ທາງບ່າວຈັນເນາະ. ເອົາ ລໍທາງອັນວ່າລົດອັນນັ້ນເພິ່ນມາກ່ອນເນາະ. ນ້ຳເປັ່ງເຂົ້າແລ້ວບໍ່? ມັນທໍ່ແຕກກ່ອນ. ຕອນແລງຄ່ອຍພາກັນດຶງ. ໃຫ້ນ້ອງທິງເພິ່ນພາກັນດຶງສ້ອມເອົາເດີ. ອັນຕອນຊຸມເຈົ້າດຶງສາຍມັນນະ ບໍ່ໃຫ້ສາຍມັນພັບແມ. ໂດຍ. ສາຍມັນພັບແລ້ວມັນແຮງດັນຄືນເດ້ ທໍ່ແຕກ. ເຮົາຕ້ອງໄລ່ສາຍມັນໃຫ້ມັນຕົງກ່ອນ ເພາະວ່າສາຍມັນເປັນສາຍອ່ອນເນາະ. ເພາະວ່າເວລາຊຸມເຈົ້າເປີດນ້ຳນະ ມັນມານະ ມັນຄົດເນາະ. ທໍ່ມັນຕັນ ມັນບໍ່ໄຫຼບາດນີ້ ມັນດັນຄືນ ມັນທໍ່ແຕກ. ແຕກ. ດຽວໃຫ້ນ້ອງທິງພາກັນເຮັດເດີ. ໂດຍ. ແນວໃດມັນແນວໃດເບິ່ງຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ດຽວລໍສັກຄູ່ພີ່ນ້ອງເອີຍ ທາງລົດນຳສົ່ງ ລົດດິນ ລົດແຮ່ ລົດຊາຍ ລົດປູນ ພີ່ນ້ອງເອີຍເນາະ ກຳລັງເດີນທາງມາຢູ່ ຊັ້ນຊະເນາະ. ເບິດຫຼາຍເຕີບເດ້ ທັງແຮ່ ທັງຊາຍ ທັງດິນບົງດິນບລັອກ ພີ່ນ້ອງເອີຍ. ປາໂທ້ເນາະ. ເອົາ ລຸ້ນເບິ່ງນຳກັນເນາະ. ມາຂົນລົງນີ້ແລ້ວ ຊິໃຫ້ຊ່າງເພິ່ນມາເຮັດດອກເດີ. ມີແຕ່ຊຸມເຈົ້າເອົານ້ຳເອົາໃນໃຫ້ເພິ່ນ ຄືເວົ້າຫັ້ນແຫຼະ ກຳລັງກະດຶງສາຍມັນ ດຶງໃຫ້ມັນຕົງ ບໍ່ໃຫ້ມັນພັບເນາະ. ຖ້າທໍ່ມັນພັບແລ້ວມັນຫັກແຕກ ພີ່ນ້ອງເອີຍ. ອໍ ຕ້ອງເອົາໄມ້ມາຄ້ຳສາຍໄຟເດ້ພໍ່ເນາະ. ນີ້ຊິມາຖອກໄດ້ແນວໃດເດ້ນີ້ພີ່ນ້ອງເອີຍ. ມື້ນັ້ນກະລົດໃຫຍ່ຊິບໍ່ພໍ່? ລົດຄັນນີ້ບໍ່ມາມື້ນັ້ນກະ? ລົດໃຫຍ່ນີ້ນັ້ນກະ. ອີກແລ້ວພີ່ນ້ອງ. ປຶບ ມາ ຕົງມາ. ຈວດຈາດຂະໜາດພີ່ນ້ອງເອີຍເນາະ. ຕຶມໆ ຕຶມຕັ້ມກັນອີກຮອບໜຶ່ງມື້ນີ້ເນາະ. ຈັກເພິ່ນຊິເອົາຫຍັງລົງກ່ອນບາດນີ້ ເພິ່ນເອົາຊາຍຫຼືແຮ່ບໍ່ລົງກ່ອນ? ເອົາປູນຊີມັງລົງກ່ອນເນາະ. ໂອເຄ ເອົາໄວ້ໃກ້ໆນີ້ກໍໄດ້ ເພາະວ່າເພິ່ນຊິເທພື້ນ. ບໍ່ດອກ ບໍ່ເຂົ້າພຸ້ນກໍຢ່າ ເອົາໄວ້ ແມ່ນ ແມ່ນ ແຖວໃກ້ໆນີ້ເລີຍ. ເອົາໄມ້ມາຫ້ອງເພາະ ອາລວງ ອາລວງ ອາລວງບໍ່? ມີໄມ້ບໍ່? ເອີ ບໍ່ ເອົາຂຶ້ນນີ້ ບໍ່ເລີຍ. ຟັງເດີ ໄຟຈັບເດ້. ຍົກຂຶ້ນນີ້ໄດ້ບໍ່? ເອົາໄວ້ນີ້ແຫຼະ. ໄປ ເຮົາຍົກໄປ ໄປ ຄ່ອຍໄປ ເອົາລົງກ່ອນ ເອົາລົງ ອັນນີ້ກໍໄດ້ ກ່ອນເດີ. ເອົາມາແບບນີ້ກໍໄດ້ນີ້. ເດີ ອັນນັ້ນ ແກ່ກະໂຈມມາກໍໄດ້ດອກ. ໂຈມໄດ້ຈຶ່ງໂຈມສອງຄົນເນາະ. ຈັບເດີ ຄ່ອຍກ່ອນ ມາ ມາ ຜູ້ໃດມາ ພໍ ພໍ ຫຍັບເດີລູກ ຫຍັບເດີ ຫຍັບເດີ ເດັກນ້ອຍເດີ. ອໍ ຄົນລຸກກຸກກວກ. ຝົນບໍ່ຕົກດອກເນາະ. ຟັງເດີ. ເທພື້ນ ສະເພາະເທພື້ນ ພີ່ນ້ອງ. ໂອ້ຍ ໂທດ ເຮັດ ຈັບເດີ ຊ້າງມາແລ້ວ. ໂອ້ ພີ່ນ້ອງເອີຍ. ເນາະ ກະນີ້ກະເປັນການຊ່ວຍເຫຼືອຈາກແມ່ວັນສຸລິເພັດເດີ ພີ່ນ້ອງເອີຍເນາະ ຈາກທາງຝຣັ່ງເສດເນາະ. ແມ່ໃຈບຸນທ່ານເກົ່າທ່ານເດີມ ພີ່ນ້ອງເອີຍເນາະ ເພິ່ນກະຍັງບໍ່ປະບໍ່ໄລ່ເນາະ ບໍ່ຖິ້ມບໍ່ປະນ້ອງງາມເນາະ ກັບໝູ່ບ້ານ ພີ່ນ້ອງເອີຍເນາະ. ອັນນີ້ກະຊິດຳເນີນການເຮັດບໍ່ນ້ຳບໍ່ປາເນາະ ໃຫ້ນ້ອງງາມລ້ຽງປາ ເປັນບໍ່ຕົ້ນແບບວ່າຊັ້ນຊະ ພີ່ນ້ອງເອີຍເນາະ. ຖ້າຊາວບ້ານເພິ່ນຢາກເຮັດນຳເນາະ ຜູ້ໃດວ່າສົນໃຈຢາກໄດ້ກະແມ່ເພິ່ນຊິເບິ່ງໄປອີກເທື່ອເນາະ ຖ້າເພິ່ນສົນໃຈໃນການອັນນ່າກະເສດ ລ້ຽງປູລ້ຽງປາວ່າຊັ້ນຊະເນາະ. ອັນນີ້ເປັນເຮັດໃຫ້ເພິ່ນເບິ່ງກ່ອນ. ເອີ ຮ້ອນຊ່ຳພີ່ນ້ອງເອີຍ. ຫວັງວ່າຄືຊິພໍເນາະ ອັນກໍ່ຫ້ອງ ກໍ່ບໍ່ປາ ພີ່ນ້ອງເອີຍ ກໍ່ຂຶ້ນສີ່ກ້ອນເນາະ ຄວາມເລິກສີ່ກ້ອນ ກໍປະມານ 80 ເຊັນ ຄວາມສູງເນາະ ຄວາມຍາວກໍປະມານ 7 ແມັດ ກວ້າງກໍປະມານ 80 ພີ່ນ້ອງເອີຍ. ບໍ່ປາ. ໂອ້ ຄົນງານໜ້າໃໝ່ບໍ່ ຄົນງານນີ້? ຄົນງານໜ້າໃໝ່ບໍ່ ຄືບໍ່ເຄີຍເຫັນ? ໂອ້ ເອົາ ນ້ອງຈົງນ້ອງໃຈໄດ້ບໍ່ໄດ້ມາບໍ່? ນ້ອງໃຈບໍ່ໄດ້ມາບໍ່? ໃຈຕິດຜູ້ສາວແລ້ວ. ໂອ້ ໄລ່ເມຍລະ? ຍັງ ຕິດຜູ້ສາວແຮງ. ຕາຍ ບໍ່ ລືມຮອດວຽກຮອດງານບາດນີ້ເນາະ. ໂອ້ ຮ້ອນເນາະ ກະເຕົາເລີະ. ໂອເຄ. ແຕ່ຖອຍໜ້າໄປອີກໜ້ອຍໜຶ່ງ ແລ້ວກະຖອກລົງບາດນີ້ ພີ່ນ້ອງເອີຍ. ໂອເຄ ຂອບໃຈຫຼາຍໆເນາະ. ໂອ້ ນ້ອງເພິ່ນແຖມໃຫ້ອີກເພື່ອກັນແຕກ. ບໍ່ອັດເຂົ້າ ຄວັນຊ້ຳ ພີ່ນ້ອງເອີຍ ລຸກກວ່າ. ໂອເຄ ຖອຍໜ້າອີກໜ້ອຍໜຶ່ງກ່ອນຈັ່ງຖອກ. ປຶບ ປຶບ ເລີຍ ເລີຍ. ພໍ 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 ອັນນ່າ ນັ້ນ ພາດແລ້ວ. ເບິ່ງເດີ ເບິ່ງມັນຂາດເດີ. ອ່ະເນາະ ໂອເຄ ພີ່ນ້ອງເອີຍ ກະເບິດໄປເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ. ສຳລັບອັນປູນແຮ່ຊາຍເນາະ ມາຄົບເບິດລຽບຮ້ອຍບາດນີ້ພີ່ນ້ອງເອີຍເນາະ ມີແຕ່ເນາະ ເບິດ 4 ລ້ານ 5 ພີ່ນ້ອງເນາະ ມີແຕ່ແນວແພງໆທັງນັ້ນເລີຍເນາະ ຊາຍ ຫີນ ດິນບລັອກ ຊີມັງ ຊີມັງຂຽວ ຊີມັງແດງ ພີ່ນ້ອງເອີຍເນາະ ເບິດຢູ່ 4 ລ້ານ 75 ພັນກີບເນາະ 4 ລ້ານ 75 ພັນ ພີ່ນ້ອງເອີຍເນາະ ໂອ້ ແພງ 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 ເຂົ້າຂອງຄຸມື້ນີ້ ພີ່ນ້ອງເອີຍ ອ້າຍເນາະ ເອົ້າ ນ້ອງງາມ ແບບມັນອ້າຍຕອກໄວ້ໃຫ້ລຽບຮ້ອຍແລ້ວເດີ ໂດຍ ເຮັດເພິ່ນ ໃຫ້ເພິ່ນຕີແບບຕາມນີ້ຊິ ລະບອກເພິ່ນໂລດເດີ ໂດຍ ເນາະ ບັດເພິ່ນມາ ພີ່ນ້ອງເອີຍເນາະ ມີແຕ່ນ້ຳພາກັນສ້ອມບາດນີ້ເນາະ ກຳຊັບນ້ອງທິງ ເວລາໄປເປີດ ເຈົ້າໄປເປີດ ກໍໃຫ້ທໍ່ມັນຊື່ຊະກ່ອນ ຈັ່ງເປີດ ບໍ່ໃຫ້ທໍ່ມັນຄົດເນາະ ມັນແຮງດັນມັນຊິຕີກັບ ມັນຊິເຮັດໃຫ້ທໍ່ທາງນັ້ນແຕກ ພີ່ນ້ອງເອີຍເນາະ ກະບອກນ້ອງທິງເພິ່ນເນາະ ສ້ອມເອງແລ້ວກັບພໍ່ເຈົ້າເນາະ ຢ້ານໝູ່ເວົ້າເດ້ພີ່ນ້ອງເອີຍເນາະ ເພາະວ່າອັນເພິ່ນຊິວ່າເປັນນຳເຈົ້ານີ້ແຫຼະ ເອົາສາຍໃສ່ມັນຈັ່ງແຕກວ່າຊັ້ນເນາະ ບໍ່ໄດ້ເວົ້າແຫຼະ ກັບມັນຕີງນຳກັນ ເຮົາຕ້ອງບໍ່ໃຫ້ມັນຕີງເດີມື້ໜ້າເດີ ຄັນເວລາລາວເສຍລາວເຮັດແນວໃດ ຕ້ອງບໍ່ເວົ້າກັນເນາະ ໂດຍ ຕ່າງຄົນຕ່າງອາໄສກັນວ່າຊັ້ນຊະ ເຮົາມີແຕ່ຝາກກັນຂອບມົກຂອບໃຈທາງແມ່ວັນເພິ່ນນີ້ເດີເນາະ ແມ່ວັນ ສຸລິເພັດ ໂດຍ ແມ່ຮັກເຈົ້າຫັ້ນແຫຼະວ່າຊັ້ນຊະ ພີ່ນ້ອງເອີຍເນາະ ເອົາ ເວົ້ານຳເພິ່ນແດ່ນີ້ ພີ່ນ້ອງເອີຍ ແມ່ຮັກ ເອີຍ ແມ່ວັນເນາະ ບອກເພິ່ນ ເວົ້າວ່າແມ່ວັນຊື່ໆກໍໄດ້ເນາະ ໂດຍ ຂອບໃຈຫຼາຍໆເດີແມ່ວັນ ຂໍໃຫ້ຢູ່ດີມີແຮງເດີ ນອນຫຼັບຂໍໃຫ້ໄດ້ເງິນໝື່ນເດີ ນອນຕື່ນຂໍໃຫ້ໄດ້ເງິນແສນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍຕະຫຼອດໄປເດີ ສາທຸເນາະ ເອົາ ພີ່ນ້ອງເນາະ ຂອບໃຈຫຼາຍໆເນາະ ເອົາ ມື້ໜ້າອ້າຍຊິໂທຊ່າງເພິ່ນມາເດີ ໃຫ້ຊ່າງເພິ່ນມາເຮັດ ໜ້າຊິເປັນ ບໍ່ແມ່ນມື້ອື່ນກໍມື້ຮືນີ້ແຫຼະ ເພິ່ນຊິມາ ພີ່ນ້ອງເອີຍເນາະ ຊ່າງເພິ່ນຄອຍຖ້າອຸປະກອນຊື່ໆເນາະ ດຽວຈັ່ງໃດ ດຽວຈັ່ງວ່າກັນອີກເນາະ ດຽວຊິກັບຂຶ້ນມາໃໝ່ເດີ ອ້າຍເມືອປະກ່ອນເນາະ ເອົາ ສະບາຍດີ ບໍ່ມີຊ້ຳ ມັນແກ້ວ ແກ້ວບໍ່ມີ ອາແກ້ວບໍ່ມີ ບໍ່ມີອາແກ້ວມາຕ້ອນຊ້ຳມື້ນີ້ ໂອ້ຍ ເນາະ ນ້ອງທິງນ້ອຍ ເອົາ ໂອເຄ ພີ່ນ້ອງເອີຍເນາະ ມາເບິ່ງພາບທາງນີ້ກ່ອນ ນີ້ ໂອ້ ເພິ່ນຈະເອົາໜໍ່ໄມ້ໃຫ້ບໍ່? ນີ້ ໃຫ້ພີ່ນ້ອງເອີຍເນາະ ປູນຢູ່ນີ້ ນີ້ແຮ່ຊາຍໂຕນີ້ ພີ່ນ້ອງເອີຍ ຄົບໝົດຮຽບຮ້ອຍ ຢູ່ບັນໄດ ໂອ້ ພີ່ນ້ອງເອີຍເນາະ ເພິ່ນຂອງຝາກບໍ່? ເອີຍ ພີ່ນ້ອງເອີຍເນາະ ໂອ້ຍ ໃຫ້ຫຍັງເດ້ ຄືບໍ່ໄວ້ກິນໂລດ ກິນ ກິນ ເອົາກໍເບື່ອແລ້ວ ກິນໜໍ່ໄມ້ລູກເອີຍ ໂອ້ ຂອງຕ້ອນລາວກໍບໍ່ມີຫຍັງຝາກລາວກໍໄດ້ ພີ່ນ້ອງເອີຍ ຂອບໃຈ ບໍ່ມີຂອງຕ້ອນຊ້ຳມື້ນີ້ ດຽວມື້ໜ້າເດີ ມື້ໜ້າ ມື້ໜ້າຊິເອົາຂອງຕ້ອນມາຝາກເດີ ກໍໄດ້ນະ ກໍຊ່ຳຖົງໜໍ່ໄມ້ ເອົາ ພີ່ນ້ອງເອີຍເນາະ ພໍດີຄືບ້ານໃຫ້ເພິ່ນແກງ ເມຍແກງສູ່ກິນກ່ອນ ໂອ້ ໂອ້ຍ ຜັກເນົ່າຢ່າດອກ ບໍ່ເອົາ ບໍ່ເອົາກໍຢ່າ ຜັກເນົ່າບໍ່ເອົາກໍຢ່າ ບໍ່ເປັນຫຍັງ ເອົາ ເມືອປະກ່ອນເດີ ເມືອປະກ່ອນ ມື້ໜ້າມາໃໝ່ ໃຫ້ຊ່າງເພິ່ນມາເຮັດ ຊ່າງອັນວ່າ ວ່າຊິໃຫ້ຊ່າງອັນວ່າຜົມຫງອກ ເພິ່ນບໍ່ເຮັດ ພີ່ນ້ອງເອີຍເນາະ ເພິ່ນອັນວ່າມີວຽກແລ້ວວ່າຊັ້ນ ຖາງໄຮ່ ລາວບໍ່ເຮັດຊ້ຳເນາະ ເອົາ ຈັ່ງໃດກໍຕິດຕາມກັນໃໝ່ ດຽວເພິ່ນມາເອງເພິ່ນດອກ ມື້ໃດກໍໄດ້ ບໍ່ຍາກ ເຮົາໂທບອກເພິ່ນ ດຽວເພິ່ນມາເນາະ. ໄປຊະພີ່ນ້ອງເອີຍເນາະ ຂໍຕົວກ່ອນ ໂອ້ຍ ແດດຮ້ອນຊ້ຳເນາະ ໂອ້ ເຈີກັນເດີພີ່ນ້ອງເນາະ ຄລິບໜ້າ ຄລິບນີ້ທັກທາຍສະບາຍດີ ໄປແລ້ວ.